ສະບາຍດີພີ່ນ້ອງ ມາ ມື້ນີ້ກິນເຂົ້າທ່ຽງນຳກັນພີ່ນ້ອງ ໄດ້ປົ່ນກົບ ປົ່ນຜົງກົບເນາະ ນ້ອງສາວເພິ່ນມາຕ້ອນ ກົບໂຕບັກໃຫຍ່ ກິນກັບເຂົ້າໜຽວຄືເກົ່າພີ່ນ້ອງເນາະ ເຂົ້າໜຽວ ຄົນລາວຂາດບໍ່ໄດ້ຈັກດີ້ເຂົ້າໜຽວ ໂດຍສະເພາະກິນປົ່ນເນາະ ມາແຊບໆນຳກັນພີ່ນ້ອງ ມື້ນີ້ໄດ້ທອດອົ່ວອີກຄືເກົ່າພີ່ນ້ອງ ອົ່ວໄສ້ກອກລົດໄຟເພິ່ນວ່າເນາະ ກອບໆ ທອດໃໝ່ໆເນາະ ມາກິນເຂົ້ານຳກັນພີ່ນ້ອງ ເຂົ້າຮ້ອນໆ ຄິດຢາກ ຄຳໃຫຍ່ແບບ ນ້ອງສາວເພິ່ນເອົາມາຕ້ອນ. ໂອ້ຍ ຮ້ອນ ເຂົ້າກໍຮ້ອນ. ບໍ່ໄດ້ກິນດົນລະ 3 ປີລະ. ໄສ້ກອກລົດໄຟ ແຊບເນາະ ກິນແລ້ວກິນອີກ. ໄດ້ລວກຜັກ ເພິ່ນເອົາມາໃຫ້ຄົບເລີຍ ຈັກກົບ ບໍ່ຈັກຜັກເນາະ. ໄສ້ກອກລົດໄຟ ກິນກັບຫຍັງກໍແຊບ ກິນກັບຕຳແຮງແຊບ ຕຳບັກຫຸ່ງ ຕຳບັກຖົ່ວ. ໃສ່ໃບຂີງ. ຍອດຜັກມັນຕົ້ນ ຜັກມັນຕົ້ນ ຜັກແປ້ງນົວພຸ້ນນະ. ເດັກນ້ອຍມັກ ລົດຊາດອອກຫວານໆໜ້ອຍໜຶ່ງ. ກົບສອງໂຕ ໄດ້ຫຼາຍໆ ປົ່ນເນາະ. ມັນຕ້ອງເບະໃຫ້ເຂົານັ້ນ. ຈຶ່ງແຊບ ຈ້ຳບໍ່ແຊບ. ກິນປົ່ນ ຄຶດຮອດອີ່ແມ່ ເພິ່ນມັກໆ ໄດ໋ ປົ່ນກົບ. ກິນແບບບ່າຍ. ເນື້ອມັນແໜ້ນໆ. ທອດໃສ່ໝໍ້ທອດໄຮ້ນ້ຳມັນ. ແຊບ ໄສ້ກອກ ໄສ້ກອກລົດໄຟ. ປີ້ງກໍສຸກງ່າຍໆ. ໃຜບໍ່ເຄີຍລອງ ລອງເບິ່ງເດີ ມັນບໍ່ຫຼາຍ. ກົບສອງໂຕ ປົ່ນຫຼາຍໆ. ເຂົ້າຈົນເບິດ.